ໄປໂລດ ທຳມະຊາດໄປໂລດ. ເອົາ ແຄມຂອງ ປະມານ 10 ນາທີ ຕາເວັນຂຶ້ນ ຕອນນີ້ເວລາ 9 ໂມງ 8 ໂມງ 8 ໂມງເຄິ່ງ 9 ໂມງເນາະ. ງາມຫຼາຍ ທຳມະຊາດເມືອງລາວ. ເຫັນແລ້ວກະສະບາຍໃຈເນາະ. ອັນນີ້ຢູ່ແຄມທາງ ແຄມຂອງ ທາງຝັ່ງທາງ ທາງໄປ ພັດທະນາໄປເລື້ອຍ. ແຄມຂອງຄັກເລີຍ ສະບາດສະເບີຍ ຂຶ້ນມາກະແນມເຫັນເຂົາ ເຫັນແຄມຂອງ. ເສັ້ນທາງຜ່ານເນາະ. ໄຖ ໄຖກ່ອນເນາະ. ຂຶ້ນໄດ້ ທາງລົດກ້ອນຂຶ້ນໄດ້ ຂຶ້ນໄດ້ ໄດ້ ລ້ຽວຂວາ ລ້ຽວຂວາ ລ້ຽວໄປ ລ້ຽວທາງໜ້າພຸ້ນ. ເອົາໄປນຳ ໄປນຳກ້ອນບໍ່? ໄປໄດ້ຢູ່ ລາວວ່າຂຶ້ນນີ້. ຄື ຫາລົດກ້ອນໄປ. ໄປໄມ່ໄດ້ ເພາະມັນອັນຕະລາຍ. ໄປໄດ້ ເຈົ້າວ່າບໍ່ໄດ້ ເຈົ້ານະວ່າເຮົາຊິລົງໄປນະ ເຮົາຊິເອົາລົດລົງໄປນະ ເຮົາບໍ່ໄດ້ໃດ. ເຮັດໂບດຫວາ ເຮັດຫຍັງ? ໂຕນີ້ຫວາ? ສານວັງ. ເຈົ້າເປັນໂດມເປັນຫຍັງ? ຄົນງານມາຮັບເໝົາເດ້ ຄັກເລີຍ. ເຈົ້າວ່າເຂົາໄປໄດ້ບໍ່ນີ້? ໄດ້ ໄປນຳລົດນີ້ແຫຼະ ກ້ອນນີ້ແຫຼະ. ທຳເລທອງເລີຍ ເປີດເປັນຮ້ານກິນດື່ມ. ຂ້ານີ້ກໍຕ້ອງໄດ້ບັກເອົາທາງ. ເອົາຈົ່ມໃຫ້ເລີຍເດ້ ຈົ່ມແບບພຸ້ງເລີຍ ມັນທາງງ່າຍ ໄປບໍ່ໄດ້ຫວາ? ທາງໜ້າສຸດແລ້ວຫວາ? ໄປໄດ້ ໄດ້ບໍ່? ໄດ້ ໄດ້ຫວາ? ເຮົາໄປໄດ້ບໍ່ລະນີ້? ຍັງຊິຖ້າເຂົາເຈົ້າອີກ. ເຈົ້າຊິໄປໜ້າຫວາ ຖອຍຫຼັງ? ບໍ່ວິດສົນ ບໍ່ວິດເນາະ ລົດເຮົາບໍ່ວິດ. ລົດລາວໄປບໍ່ໄດ້ ລົດລາວຕ້ອງຖອຍຫຼັງ. ເຮົາຫັ້ນໄປໄດ້ຢູ່ລົດຈັກ ໄປຢ່າລະ ຢ້ຽວກັບສົນ ປອດໄພກ່ອນ ຕ້ອງບືດໄປ. ເດ້ ລາວຊິໄປເດ້ ລາວຊິມາທາງເຮົາ. ຕົກຫັ້ນລະຫຍຸ້ງອີກເດ້. ໄປ ລາວຫັກໃຫ້ເຮົາລະຫັ້ນ. ໄດ້ຢູ່ ໄປ. ໃສ່ເດີ. ໄປ ໄປ. ອາລັດ ປິດຈາງແດ່ລູກ ປິດຈາງແດ່. ໂອ້ໂຫ ຕັນ ຕັນຢູ່ນັ້ນເລີຍພໍ່. ອ້າວ ຕັນອີກ ຕັນອີກ ຕັນຈະໄປໄດ້ ໄປ ໄປຢຽບເລີຍ. ວ່າແລ້ວ ກໍດຶງຂຶ້ນແລ້ວແຫຼະ. ດຶງຈັ່ງໃດ? ເຈົ້າຕ້ອງຫຍັບ ລົງໄປຫຍັບ. ໃຜລົງໄປຫຍັບ? ເອີ ເຈົ້າຕ້ອງລົງໄປຫຍັບຟາກນີ້ ເອົາຟາກນີ້ຫຍັບມາ. ເອີ ລັນ ນັ່ງດີໆ ນັ່ງດີໆ ຊິລົງໄປເຮັດຫຍັງ? ບໍ່ລົງເດ້. ອ້າວ ບັກອັນນີ້ນະ. ໄປ. ເຈົ້າຊິດ່າບໍ່ເນຍ? ດ່າມຶງຫັ້ນແຫຼະ ດ່າມຶງກັບພໍ່ມຶງຫັ້ນແຫຼະ. ເຈົ້າວ່າບໍ່ໃຫ້ ບໍ່ປິດກໍໄດ້ ລົດມັນບໍ່ເຂົ້າດອກນາ. ປິດຕົວແມ່ ປິດໃຫ້ເຂົາລະກະໄປ. ເຈົ້ານີ້ ຊື້ໄດ້ເດ້ບັດນີ້ນະ. ເອີ ຊື້ເລີຍ. ມື້ນັ້ນເຮົາມາຮອດນີ້ແຫຼະ ມື້ນັ້ນນະ. ແດດຊິ ຕັດມື້ນີ້ ແດດຂຶ້ນຫົວລະ ຖືວ່າແດດແລ້ວນີ້ນະ. ເອົ້າ. ເອີ ຮອດນີ້ແຫຼະ ເອີ ຊິຮອດໄດ້ແຫຼະ ຊິແລ້ວລະເດ້ ຖືວ່າແລ້ວລະ. ເອີ ຄ່າລາຍເດີ 20 ປາຍພັນນີ້ແຫຼະ. ຊິເອົາ 25 ພັນ. ຖອຍ ຖອຍ ເອີ ຖອຍ ໄປບໍ່ໄດ້ຫວາ? ແຊບ ແຊບ. ໃສ? ເຫັນບໍ່? ເຫັນຫາດດອນຈັນບໍ່? ເອີ ເປັນຫຍັງ? ເຫັນບໍ່? ເປັນຫຍັງ? ງາມ ມັນແຫ້ງເນາະ. ນ້ຳລົງບໍ່? ຄ່ອຍໆບົກນະ. ນີ້ມັນລົງໄປຮອດພຸ້ນເລີຍນະ ກາງນ້ຳເລີຍ. ສັງເກດວ່າມັນຈະກາງ ໄປສະດວກ ໄດ້ຢູ່. ໂອ້ໂຫ ທ່ານສອນໄຫວ ນັ້ນເດ້ ເພາະ ໜອງຄາຍ ປະເທດໄທ. ແມ່ນ ເພາະວ່າເນຍ ອັນນີ້ມັນຄື ຄືຈະເວົ້າແຫຼະ ພອດ ມັນຊິຈອດກັນລະ. ສູງຂຶ້ນ ສູງຂຶ້ນ ເສືອເປັນຫໍ່ ເສືອຈັກໜ້ອຍ ຂ້າມໄປ. ແປວ່າເຂົາຈະເຮັດແບບວ່າຂົວຂ້າມດ່ານ ຈະເຮັດເປັນດ່ານປະເພນີນະ. ຜູ້ໃດຢາກໄປທ່ຽວເນາະ ຂ້າມໄປໄດ້ແຕ່ຕ້ອງກັບ ເສົາອາທິດຈັ່ງຊີ້ນະ ຂ້າມໄປໄດ້ແຕ່ຕ້ອງກັບມາກັບມື້ເລີຍ. ແມ່ນວ່າຂຶ້ນ ຫຼືວ່າຂີ່ທາງດິນແດງ ຂຶ້ນເລີຍ. ຢ້ານຫຍັງ? ຢ້ານລົງບໍ່ໄດ້ຫວາ? ຄ່ອຍໆໄປ. ລົງຮ່ອມ ຂ້ອຍເວົ້າແຫຼະ.